ງານໃນປະເທດໄທໜຶ່ງວັນໃຊ້ເງິນເບິດໄປຈັກບາດ? ສະບາຍດີທຸກຄົນ, ມື້ນີ້ເຮົາຊິມາຣີວິວການເຮັດງານໜຶ່ງວັນໃນປະເທດໄທ ວ່າມື້ໜຶ່ງຊິໃຊ້ເງິນເບິດໄປຈັກບາດເນາະ. ມື້ນີ້ກໍເປັນມື້ເຮັດງານວັນແລກຂອງອາທິດນີ້ທຸກຄົນ. ຕອນເຊົ້າເຮົາບໍ່ໄດ້ກິນເຂົ້າເຊົ້າເນາະທຸກຄົນເນາະ, ແຕ່ວ່າບໍ່ຫິວເນາະ. ມື້ນີ້ແຟນເຮົາກໍໄປຕະຫຼາດຊື້ຂະໜົມຄົກມາກິນຕອນເຊົ້າທຸກຄົນ, ຊື້ຂະໜົມຄົກກັບຜັກ ແລ້ວກໍເອົາໄປກິນຢູ່ບ່ອນເຮັດງານເນາະ. ໃຊ້ເງິນເບິດໄປປະມານ 60 ບາດທຸກຄົນ, ຂະໜົມຄົກ 20 ບາດ ແລ້ວກໍຜັກ 40 ບາດທຸກຄົນ, ທັງເບິດເບິດໄປ 60 ບາດເນາະ. ຈາກນັ້ນເຮົາກໍເດີນທາງໄປເຮັດງານກັນເລີຍທຸກຄົນ. ຕອນນີ້ກໍເປັນເວລາປະມານ 9 ໂມງ 15 ນາທີເນາະ, ເຮົາກໍອອກເດີນທາງໄປເຮັດງານກັນເລີຍທຸກຄົນ. ການທີ່ເຮົາມາເຮັດງານໃນປະເທດໄທສອງຄົນນີ້ກໍມີຂໍ້ດີເນາະທຸກຄົນເນາະ, ເນື່ອງຈາກວ່າເກັບເງິນໄດ້ ຄົນທີ່ມາເຮັດຄົນດຽວເນາະ. ເຮົາມາເຮັດງານຄົນດຽວ ກໍຄືຕອນຂຶ້ນມາໃນປະເທດໄທໃໝ່ໆ ກໍມາເຮັດຄົນດຽວນັ້ນແຫຼະ, ຖືວ່າໃຊ້ເງິນເດືອນຊົນເດືອນ ເນື່ອງຈາກວ່າທຸກສິ່ງທຸກຢ່າງເຮົາຕ້ອງອອກທັງເບິດເນາະ. ເຮັດສອງຄົນ ຍັງວ່າເງິນທີ່ເຮົາຊື້ກິນ ແລ້ວກໍເງິນແຟນເກັບເນາະ. ເຊົ້ານີ້ແຟນເຮົາກໍເລີຍເຮັດລວກຜັກ ແລ້ວກໍຕຳແຈ່ວເນາະ, ແລ້ວກໍຍ່າງອົກໄກ່ທີ່ເຮົາເອົາມາຈາກຫ້ອງເນາະ. ອົກໄກ່ນີ້ກໍຄືເຮົາຊື້ໄວ້ຕັ້ງແຕ່ຕົ້ນເດືອນເນາະ ໃນງົບ 2,000 ບາດເນາະ. ຫຼັງຈາກນັ້ນແຟນກໍຍ່າງອົກໄກ່ເນາະ ແລ້ວກໍຊິມາກິນກັບແຈ່ວ ແລ້ວກໍລວກຜັກເນາະ. ເຮົາຕຽມຂອງແລ້ວກໍຊິໄປຊື້ເຂົ້າເນາະທຸກຄົນ, ເຂົ້າໜຽວ 20 ບາດເນາະ ສີ່ຫໍ່ທຸກຄົນ. ແລ້ວເຮົາກໍຊິມາກິນກັບແຈ່ວກັບຍ່າງໄກ່ນີ້ແຫຼະທຸກຄົນເອີຍ. ແຟນເຮົາຍັງບໍ່ທັນໄດ້ກິນເນາະ, ເຮົາກິນກ່ອນ. ແຟນເພິ່ນວ່າເພິ່ນຍັງບໍ່ທັນໄດ້ຫິວ ເພາະວ່າເພິ່ນກິນຂະໜົມຄົກຕອນເຊົ້າແລ້ວ, ສ່ວນເຮົາບໍ່ໄດ້ກິນຫຍັງເນາະ ກໍເລີຍກິນກ່ອນທຸກຄົນ. ກໍຊົງຊິບໍ່ໄດ້ຊື້ອີ່ຫຍັງດອກ, ເລີກງານກໍກັບຫ້ອງນັ້ນທຸກຄົນເນາະ. ມື້ນີ້ກໍໃຊ້ເງິນເບິດໄປປະມານ 80 ບາດທຸກຄົນ. ຄົນດຽວໜຶ່ງວັນໃຊ້ເງິນເບິດໄປເທົ່າໃດ? 80 ບາດໃຊ້ສອງຄົນ.